ສະບາຍດີພີ່ນ້ອງ ສະບາຍດີ FC ເດີ ເບິ່ງ ທີສອງພີ່ນ້ອງ ຝົນຕົກບາງຢ່າງນີ້ ຝົນຕົກແຮງຂະໜາດເນາະພີ່ນ້ອງ ເຈີພາຍຸ ເຈີພາຍຸ ຊິໄປຂາຍຢອນໄປເສົາໄຟຟ້າຊອດບາງຢ່າງ ເທິງເຈີພາຍຸ ເທິງເຈີໄຟຊອດ ພີ່ນ້ອງເອີຍ ຂາຍໄດ້ຢູ່ບໍ່ ໄຟຊອດ ບອດເຈົ້າຢູ່ໃສ? ຮະ? ຂ້ອຍເອົາເຄື່ອງຂ້ອຍລົງໄດ໋ ເລື່ອງຂອງຂ້ອຍ ຄ່ານ້ຳມັນນີ້ແມ່ນໝົດ ແມ່ນບໍ່? ຈະເຊື່ອ ຈະເຊື່ອ ບ່ອນຂ້ອຍໄດ້ນີ້ ລົດຂ້ອຍ ລົດລາວບໍ່? ລາວວ່າຂາຍໄດ້ຢູ່ ໄປ ແບ່ງໃຫ້ ລາວແບ່ງໃຫ້ ໄປ ລາວວ່າທາງຫຼັງເຮົາ ຮະ? ຂ້ອຍຢູ່ທາງນີ້ ຂ້ອຍຢູ່ທາງນີ້ ຕໍ່ລາວ ຕໍ່ແມ່ເຖົ້າເລີຍ ໃຫ້ລາວມາຕໍ່ເຮົານີ້ ແມ່ນລາວຢູ່ ຂ້ອຍວ່າຂອງນີ້ ຂອງເພິ່ນມານີ້ໄດ້ ແມ່ລຸງເຊື່ອ ຂ້ອຍວ່າ ຂ້ອຍວ່າ ກັບພໍ່ບ້ານເດ້ ບໍ່ເຊື່ອ ມື້ເຊົ້າຫາແກັດແລ້ວກັບພໍ່ບ້ານນີ້ ເອົາຫັ້ນນີ້ລະ ໄປໆ ເອົາລົດບ້ານລົງກັບບ້ານ ກະຖືກຢູ່ພີ່ນ້ອງ ຂາຍຢູ່ໃສກະບໍ່ໄດ້ຫາເທື່ອຍ້າຍເດ້ ໄປຢູ່ຫັ້ນທຳອິດຫາໄຟແຕກ ທີ່ມັນຟີກກວ່າຫັ້ນກະຄື ມີຂາຍໄສ້ກອກສອງທີ່ພີ່ນ້ອງເນາະ ມີເຈົ້າອື່ນເຂົ້າມາຄືກັນຢູ່ຂ້າງໃນ ດຽວແມ່ນ້ຳຄິງຊິໄປຊີມ ໄປລອງອຸດໜູນເພິ່ນເນາະ ດຽວເຮົາຊິເຂັນລົດໄປກ່ອນພີ່ນ້ອງ ແລ້ວຈັ່ງຊິຖ່າຍໃຫ້ເບິ່ງໃໝ່ ດຽວຊິໄປຢູ່ແຈນູ້ນເນາະ. ນ້ອງມາວັດເພິ່ນຮູ້ສຶກວ່າສູ້ຊີວິດຂະໜາດ ເປັນ 10 ຫ້ອງແລ້ວ ທຳອິດເຈີພາຍຸ ດອກສອງເຈີໄຟຟ້າລັດວົງຈອນ ດອກສາມເຈີເຂົາໄລ່ທີ່ ດອກຫ້າຊິເຈີຫຍັງ ເຈີຮູແກ່ງເນາະ ເອີ ຮູແກ່ງໄສ້ກອກອີສານຄືກັນພີ່ນ້ອງເອີຍ ເຂົາເກັ່ງຈິງ ເກັ່ງມາກເລີຍ ເຂົາເກັ່ງເປັນເກັ່ງ ໂອ້ຍ ບໍ່ແມ່ນນະເວີຍ ເຮັງເປັນເຮັງນະເນາະ ຕ້ອງເອົາສິລິມົງກົນເຂົ້າມາ ຢ່າບອກວ່າຄົນຂາຍເຄື່ອງຫຼາຍຫຼາຍພີ່ນ້ອງ ຫຼາຍແບບ ປົກກະຕິງານບຸນຊິບໍ່ມີຮ້ານອາຫົງອາຫານແນວໃດ ແບບມີຂາຍຂອງກິນຫຼາຍກະບໍ່ມີ ຢ່າງໜ້ອຍກະຂາຍຂອງຫຼິ້ນ ຫຼືວ່າຂາຍລູກຊີ້ນຕາມເຂດບ້ານແມ່ນ້ຳຄິງເນາະ ຂາຍລູກຊີ້ນ ຂາຍອັນນັ້ນເນາະ ຂາຍຂອງຫຼິ້ນ ອັນນີ້ມີຂອງກິນຂາຍຫຼາຍ ຂອງກິນກະຂາຍຫຼາຍແຮງພີ່ນ້ອງ ຄົນເຮົາແຮງຄ່ຳແຮງທະຍອຍມາຫຼາຍເນາະ. ເອົາອອກມາຂາຍຢູ່ຂ້າງນອກພີ້ເນາະພີ່ນ້ອງ ມັນກະບໍ່ແມ່ນບ່ອນທຳມາຍແນວສະດວກສະບາຍ. ດຽວຊິໄປຖ່າຍເບິ່ງວ່າເຂົາຂາຍຈັ່ງໃດ ຂາຍລາຄາຄືກັນກັບເຮົາບໍ່? ເຮັດໄຟຟ້າເພິ່ນມາ ເຮົາຊິບໍ່ໄດ້ໄປອີກແລ້ວບໍ່ບັດນີ້? ມີແຕ່ວ່າ ໄຟຟ້າເພິ່ນມາແລ້ວພີ່ນ້ອງ ໄຟຟ້າເພິ່ນມາ ເພາະວ່າມັນໃກ້ສາຍໄຟເດ້ ນີ້ໆໆ ນີ້ ເວລານີ້ແບບວ່າຖ່າຍຄລິບຫັ້ນກ້ອງງາມເນາະ ສະຫວ່າງດີ ຕັດພາບມາຍາມຄ່ຳໆ ສະດວກຈັກໜ້ອຍພີ່ນ້ອງເນາະ ຄົນຫຼາຍແຮງ ຄົນຂາຍເຄື່ອງເດ້ ແຕ່ວ່າຄົນຍ່າງຍັງບໍ່ທັນໄດ້ປານໃດເນາະ ພີ່ນ້ອງເອີຍ ກະພໍໄດ້ຂາຍເລື້ອຍໆ ພີ່ນ້ອງເນາະ. ນີ້ຂ້າງໜ້າເພິ່ນກະຂາຍໄສ້ກອກຄືກັນພີ່ນ້ອງ ໄສ້ກອກເໝືອນກັນ ມີສາມເຈົ້າເນາະ. ເອົາ ເຈົ້າໃດຊິຂາຍດີ ເບິ່ງນຳກັນ. ອັນນີ້ຄືປະມານນີ້ແຫຼະພີ່ນ້ອງ ໄສ້ກອກເຮົາ. ຕອນນີ້ຮອດແລ້ວບໍ່ 6 ໂມງ 6 ໂມງຮອດແລ້ວບໍ່? ປະມານ 6 ໂມງເນາະ. ລອງເບິ່ງວ່າຊິວ່າງລົງແດ່ບໍ່ ທຸ່ມ 2 ທຸ່ມເນາະ. ເບິດຊ່ຳນີ້ແຫຼະພີ່ນ້ອງ ເບິດໄວກະໄດ້ເມືອໄວ. ເບິດຊ້າກະສອດແຈ້ງ. ມີອາຫານແບບວ່າຫຼູຫຼາຕ່າງຈາກປາງບຸນອັນອື່ນນະພີ່ນ້ອງ. ມີຮອດຊູຊີເນາະ ຂອງໂປດແມ່ນ້ຳຄິງ. ນີ້ອາຫານການກິນຫຼາຍກວ່າບຸນເຂດບ້ານແມ່ນ້ຳຄິງເນາະ. ຫຼາຍຄົນຫຼາຍແຮງ. ປາດໂທ້ ຍອດພີ່ນ້ອງ ບັນຍາກາດ. ນ້ຳເດືອງເຂົາກໍຍັງບໍ່ທັນຂຶ້ນເນາະ ກຳລັງຕັ້ງຮ້ານ ເພາະວ່າຝົນຕົກເດ້ ບາງຢ່າງນີ້ກໍຊິຕັ້ງສານນີ້ແຫຼະ. ດຽວໄປເບິ່ງລາວກ່ອນ ລາວຂາຍຢູ່ໃສເດ ໄສ້ກອກເຈົ້າ. ມີສອງຮ້ານພຸ້ນພີ່ນ້ອງ ຮ້ານຊູຊິ ລູກສາວເຂົາກໍມັກໆເລີຍນີ້. ຄັນບໍ່ແມ່ນໃນເມືອງບໍ່ເຫັນເຂົາຂາຍເລີຍ. ແຖວບຸນບ້ານແມ່ນ້ຳຄິງເນາະ. ໄດ້ຄ່ະ ຍາວຮອດພຸ້ນເລີຍ. ທາງໃນກໍມີ ທາງໃນກໍຍາວຮອດພຸ້ນເນາະພີ່ນ້ອງ. ອໍ ຮ້ານເພິ່ນຢູ່ຫັ້ນ ຫຼາຍໆ ຄົນຫຼາຍ. ຖ້າແຕ່ນ້ຳເດືອງເປີດ ດຽວຊິມາຖ່າຍຣີວິວບັນຍາກາດຍາມຄ່ຳໆມືດໆໃຫ້ເບິ່ງອີກວັນໜຶ່ງເນາະ. ທຳເລເຮົາຂ້າງນອກຖືວ່າໂອເຄພີ່ນ້ອງເນາະ. ໜຶ່ງກະຄົນຂີ່ຜ່ານໄປຜ່ານມາພ້ອມ ມັນກະທາງເຂົ້າພໍດີນະ. ສ່ວນຫຼາຍຄົນຊິເຂົ້າທາງນີ້ຫຼາຍກວ່າເນາະ ວ່າເປັນປະຕູໃຫຍ່. ອັນເດ້ ຜູ້ຢູ່ແຈ້ໝູ່ບໍ່ຢູ່ໃນພຸ້ນ. ຍາມແລງໆຊິມາຊື້ຕຳບັກຫຸ່ງກິນກ່ອນພີ່ນ້ອງ. ຕຳບັກຫຸ່ງງານບຸນແຊບຫຼາຍ. ບັງເຂົ້າຫຼາມ ປາດ ພຽບ ມັນເຜົາ. ປີ້ງໄກ່ ໄຂ່ປຸງ ເຂົ້າ ບັງເຂົ້າຫຼາມ. ໂອ້ ຍາວຮອດພຸ້ນພີ່ນ້ອງ ເຂົາກຳລັງຕັ້ງຮ້ານເນາະ. ປາດ ບັງເຂົ້າຫຼາມຫຼາຍອີ່ຫຼີ. ມີແຕ່ແນວເປັນຕາແຊບ. ກະໄສ້ກອກຄືກັນ. ບເຂົ້າຖົງກ່ອນ. ມາພີ່ນ້ອງ ຄົນຫຼັ່ງອອກມາ ກຳລັງເບິ່ງໝໍລຳເລື່ອງມ່ວນໆເນາະ. ເອີ້ນໄດ້ວ່າໝໍລຳເລື່ອງຫາກະເປີດກະໄດ້ ຂອງໃຜຫາກະມາເນາະ. ດອກໄດ້ບໍ່ພໍຫ້າເພງພີ່ນ້ອງ ຝົນລິນ. ໂອ້ ນີ້ແຫຼະ ຄຳມັນຊິຂາຍບໍ່ດີຫັ້ນນະເນາະ. ມັນແບບ ມັນເບິດແບບເທິງຝົນເທິງລົມມາທຳອິດກະໄດ້. ເຮືອນຊານເຂົາໄປເປັນເທົ່າໃດຫຼັງພີ່ນ້ອງ ຫຼັງຄາເນາະ ຫຼັງຄາເດີມ ຢູ່ບ້ານນີ້ແຫຼະພີ່ນ້ອງ. ໃນຊ່ວງເວລາປະມານ 5 ຫຼື 6 ໂມງນີ້ແຫຼະ ຊ່ວງຝົນຊ່ວງລົມເນາະ. ຫຼັງຄາເຮືອນໄປເປັນເທົ່າໃດຫຼັງ. ປ້າດ ປິດອັນນະເຮົາອະ ພີ່ນ້ອງ ຄົນຫຼັ່ງອອກມາເນາະ. ເຮົາຊິໄປຊົນຢູ່ໃສດີ? ໄປຕະຫຼາດບໍ່? ອັນນີ້ໝໍ້ໄຟ ໝໍ້ໄຟ ມັນຊິຊອດ. ປົກດີໆ ເອົາຖົງໃສ່ ມັນຊອດໃດ ມັນຖືກນ້ຳເດ້. ເອົາຖົງກວມ. ວ້າວ ພີ່ນ້ອງ ຄົນຫຼັ່ງອອກມາ. ໂອ້ຍ ຮູ້ສຶກທໍ້. ອັນນີ້ກະ ອັນນີ້ກະ ໂອ້ຍ ເອື້ອຍ ເຮັດຈັ່ງໃດນີ້? ໄຟບໍ່ແຫ້ງດອກເນາະ ຂ້ອຍເອົາຂີ້ເຖົ້າປົກແລ້ວເນາະ. ນັກຂ່າວປິດແລ້ວ ນ້ຳເຫຼືອງປິດແລ້ວນະ. ເຂົ້ານີ້ບໍ່? ເອື້ອຍເຂົ້ານີ້ບໍ່? ໂດດເຮົາແຫຼະ ໂດດຂີ້ເຖົ້າບໍ່ໄດ້ແຫຼະ ແຕ່ວ່າ ປາດໂທ້ ບັນຍາກາດຂ້າງໃນກ່ອນເລັກນ້ອຍ. ວ່ານີ້ນະ ຜ້າມັນແບບຮ້ອງຫຶມໆໆ ແບບບໍ່ເຊົາເນາະພີ່ນ້ອງ. ໂອ້ ຄົນກຳລັງຫຼັ່ງມານະ. ນ້ຳເຫຼືອງປິດພີ່ນ້ອງ. ທຳໄມເຖິງເປັນແບບນີ້? ພໍມາກເລີຍ. ຄັ້ງແລກ ມາຄັ້ງແລກ ເທິງໄກ ເທິງອັນນີ້ເນາະ ຝົນຕົກຊ້ຳ ມາເທິງຝົນເທິງລົມອີກ. ອູ້ ຕາຍຄັກ. ມາຮອດບໍ່ໄດ້ຝົນຕົກ. ບາງຄົນເພິ່ນກໍກຳລັງມາຮອດເນາະພີ່ນ້ອງ ກຳລັງມາຮອດ. ຂອງໄຟດັບປະມານ ໄຟມາປະມານທຸ່ມເຄິ່ງ ເກືອບ 2 ທຸ່ມພີ່ນ້ອງ. ຕອນນີ້ເວລາ 3 ທຸ່ມ ບາງທີເຂົາເສບບໍ່ທັນຮອດເຄິ່ງຊົ່ວໂມງຊ້ຳກັບຝົນຕົກ. ເຮັດຈັ່ງໃດເຮີ້ຍ? ເຮົານີ້ຊິເຮັດຈັ່ງໃດ? ຊິມາຢືນເບິ່ງກັນຢູ່ນີ້ ຢ້ານຝົນຢ້ານລົມລັດທາງ ກັບປານນີ້ ຊິເມືອກໍຢ້ານຝົນຢ້ານລົມລັດທາງເນາະ. ໃຫ້ໄປຊົນຢູ່ໃສ ມືດຕຶບນີ້. ເບຣກຄົນໜ້ອຍໜຶ່ງ ເບຣກຄົນໜ້ອຍໜຶ່ງ ເອົາ ຄົນໄລ່ເບຣກ. ໂອ້ ພີ່ນ້ອງເອີຍ ພີ່ນ້ອງ ກຳລັງຮອດຂົວບ້ານຕ່າງໆເນາະ. ປ້າດ ຮູ້ສຶກວ່າ ໂອ້ ທ້ອງແຮງ ຮອບນີ້ຈັກແນວໃດ ເຈັບຫົວເຈັບຫາງ ຕາກຝົນ ເປັນຫວັດເປັນໄອ. ໂອ້ ກະທຶກ ຕ້ອງກິນຢາປາລາລັດແຫຼະມື້ນີ້. ເຈັງແລ້ວກໍເຈັງ ເຈັງແລ້ວກໍເຈັງ. ເອົາເງິນເບິດກ່ອນ ເພິ່ນຢາກນອນ. ເພິ່ນກໍເກັບຄົວເບິດມື້ເບິດຄືນດີໆເນາະ. ເປັນຈັ່ງໃດ ຂາຍໄສ້ກອກເບິດມື້ ບໍ່ເຫັນດອກເດ້ ໃບ 10 ຫາ ຫັ້ນດີ ຢູ່ລຸ່ມພຸ້ນ. ຫັ້ນແຫຼະ ຄົນຊິບໍ່ມີແຮງ ເສຍແຕ່ຄ່າຄົວ ແລ້ວເປັນຄ່າຄົວນີ້ກໍພໍມີ ຂາດທຶນຫຼາຍ. ຊາເດັກ 15 10 ພັນຫັ້ນແຫຼະ ເທື່ອ 10 ພັນຄູ່ມື້ ຄູ່ມື້ ເຫັນໃຈຂ້ອຍແດ່. ເອົາຄັກໆໄວ້ ຊິບໍ່ລົງບໍ່ນີ້ເຮີ້ຍ. ອ້າວ ໃຜລົງບໍ່ລະ? ລົງກໍລົງຕິ ຢ້ານແຕ່ຢ້ານເນາະ. ຢ້ານອີ່ຫຍັງແຖວນີ້. ໂອ້ຍ ໂອ້ ຢ້ານມັນອີກນະ ດຽວດູ. ອັນນີ້ກໍບໍ່ໄດ້ ແຖມລົດກໍມາປີນລົງຂົວອີກຕິ. ໄປເດີຈ້າ ປ່ອຍໄປຕາມຮ່ອງລອຍ. ຈະໄປໃສກໍໄປໂລດ. ພີ່ນ້ອງ ຕັດພາບມາຢູ່ບ້ານຕ່າງຫຼັງເລີຍເນາະ ວ່າແມ່ນ້ຳຄິງກໍມາບ້ານເລີຍພີ່ນ້ອງ ເພາະວ່າກໍມາເລິກແດ່ ມາເປັນໝູ່ເອື້ອຍລາວພ້ອມ ແລ້ວກໍລູກໆເຕົ້າໆກໍຢູ່ພີ້ເບິດ ກໍວ່າ ພີ່ນ້ອງເອີຍ ບໍ່ເຄີຍຄິດວ່າຊິເຈີບັນຫາໜັກໜ່ວງຂະໜາດນີ້. ໄປຮອດກະເທິງຝົນເທິງພາຍຸ ເຮືອນເຂົາໄປເປັນສອງສາມຫຼັງພີ່ນ້ອງ ເທິງໄຟດັບ ໄຟຊັອດກັນ ແລ້ວກໍ ໄຟຊັອດ ໄຟແຕກ ປາດ ໄຟດັບກໍເປັນເທົ່າໃດຊົ່ວໂມງເນາະ ເປັນເທົ່າໃດຊົ່ວໂມງ ເພື່ອຊິໄດ້ເປີດລຳໂພງລຳເລື່ອງ ມາເປີດລຳເລື່ອງໄດ້ຊົ່ວໂມງໜຶ່ງ ຝົນຕົກ ຝົນຕົກ ອຶກກະທຶກຄຶກໂຄມ ອອກມາຟ້າແຕກຟ້າຮ້ອງ ລົດຕາຍ ໂອ້ ຕາຍກໍຕາຍຢູ່ບ່ອນປ່າ ຂາຍບັດ ບ๊ູຍ ເທິງຢ້ານ ເທິງຢ້ານເທິງອັນນີ້ ພີ່ນ້ອງເອີຍ ຜູ້ຍິງສອງຄົນ ຖ່າຍຄລິບກໍບໍ່ໄດ້ເນາະ ຖ່າຍຄລິບກໍບໍ່ໄດ້ ຟ້າເຫຼື້ອມມາ ແມ່ມາ ແມ່ມາ ພີ່ນ້ອງ ຕະຫຼົກ ຄັນແມ່ນວ່າ ຄັນມີຄົນຈັບກ້ອງໃຫ້ ຫຼືວ່າຖ່າຍຄລິບໃຫ້ໃນຈຸດນັ້ນ ໂອ້ ຄືຊິແບບແຕ່ອີ່ຕົນແຮງເນາະ ມັນເປັນໂກໂປ ຄັນອັນນີ້ ອີ່ຕົນເຈົ້າຂອງນະພີ່ນ້ອງ. ຄິດພາບອອກເດີ ບໍ່ ຝົນກະຕົກແຮງ ຟ້າກະເຫຼື້ອມແຮງ ລົດກະຕາຍ ແຖມກະປ່າ ຜູ້ຍິງສອງຄົນ ອ້າວ ພີ່ນ້ອງເອີຍ ໄປປຸບ ຮອດປຸບ ດັງໄຟປຸບ ເອົ້າ ເພິ່ນຊິມາອຸ້ມກັນລົງມາ ຝົນຕົກ ສະອອກບໍ່ຈັກ ອັນນີ້ບໍ່ ໄຂ່ນີ້ ນອນບໍ່ຫຼັບບໍ່? ຫຼັບແລ້ວມັນຕື່ນ. ກິນຢາແລ້ວບໍ່? ບໍ່ກິນ. ໄຂ້ບໍ່? ໂຕຮ້ອນບໍ່? ເອົາເນາະພີ່ນ້ອງ ແມ່ນ້ຳຄິງຊິຂໍສະຫຼຸບຄລິບມື້ຄືນນີ້ແດ່ເນາະ ຈັກໜ່ອຍ ເພາະວ່າຕັດໄປແບບກະທັນຫັນຫັ້ນນະ FC ບາງຄົນອາດຊິງົງເນາະ ບໍ່ໄດ້ປິດຄລິບປິດຄຳ ທຳອິດຖ່າຍຢູ່ວັດ ແລ້ວມາຈົບຢູ່ຮອດບ້ານເນາະພີ່ນ້ອງ ເພາະວ່າມັນເກີດຝົນເກີດລົມເນາະພີ່ນ້ອງ ພໍດີສອງຮອບມື້ຄືນນີ້. ທຳອິດຫັ້ນຍັງຢູ່ວັດເກັບຂອງເນາະພີ່ນ້ອງ ບາດຊິຖ່າຍມານຳທາງມັນກະຖ່າຍບໍ່ໄດ້ພີ່ນ້ອງ ເພາະວ່າມັນຟ້າເຫຼື້ອມ ຟ້າແຕກ ຟ້າຮ້ອງເນາະ ແຮງ ເຮົາກະຢ້ານຫັ້ນນະ ເຊບຄວາມປອດໄພເຮົາແດ່ພີ່ນ້ອງ. ມາກະເທິງລົດຕາຍເທິງອັນນີ້ເນາະ ໃຫ້ອ້າຍດອນໄປເອົາພີ່ນ້ອງເອີຍ ອ້າຍດອນເພິ່ນຂີ່ລົດນຳກົ້ນເນາະ ເພາະວ່າເຮົາຜູ້ຍິງມາສອງຄົນຫັ້ນນະ ຄິດຢ້ານພີ່ນ້ອງ ບໍ່ຄິດວ່າຊິເກີດຝົນເກີດລົມເນາະ ຍາມນີ້ຫັ້ນນະພີ່ນ້ອງ. ມັນເປັນແຕ່ຫົວປີມັນກະແຫ້ງຫັ້ນແຫຼະ ບັດມາຮອດເຮືອນກະເຫັນຄົນນ້ອຍຕື່ນຂຶ້ນມາກັບອີ່ແມ່ເນາະພີ່ນ້ອງ ແລ້ວກະພາບຕັດໄປ ອັນນັ້ນຄືເພິ່ນບໍ່ສະບາຍເນາະພີ່ນ້ອງ ເພິ່ນໄອໜ້ອຍໜຶ່ງ ແຕ່ກະກິນນົມ ແຕ່ກະຫຼັບແລ້ວແຫຼະ. ມື້ນີ້ຄິງກະເຈັບຫົວແຮງເນາະ ເມື່ອຍ ມື້ຄືນນີ້ກະເລີຍນອນໄປເລີຍ ບໍ່ໄດ້ຈົບຄລິບຈົບຄຳ ມາຕັດເອົາຍາມເຊົ້າເນາະ. ແລ້ວກະມື້ນີ້ກະຊິໄປອີກແຫຼະພີ່ນ້ອງ ແຕ່ວ່າຊິລອງໄປບ້ານອື່ນເນາະ ແຕ່ວ່າແປກແຮງພີ່ນ້ອງ ກະຄືວ່າຢູ່ບ້ານທີ່ບ່ອນເຮົາໄປຂາຍບຸນນະ ເປັນຝົນເປັນລົມ ແຕ່ສະເພາະຢູ່ບ້ານນັ້ນນະພີ່ນ້ອງ ດຽວຈະພາ ຢູ່ບ້ານນັ້ນ ແລ້ວກະຢູ່ຈຸດນັ້ນພ້ອມເນາະ ອອກມາຂ້າງນອກບໍ່ມີຝົນມີລົມ ຕາໜ່າຍ ຢູ່ບ້ານ ແຖວບ້ານແມ່ນ້ຳຄິງ ຫຼືວ່າແຖວບ້ານຂ້າງໆກັນຫັ້ນບໍ່ມີເນາະພີ່ນ້ອງ ບໍ່ມີຝົນບໍ່ມີລົມ ພໍດີ ພີ່ນ້ອງເອີຍ. ເປັນຝົນເປັນລົມແຕ່ສະເພາະຢູ່ງານບຸນ ແລ້ວກະຢູ່ບ້ານເຂົາຫັ້ນເນາະ ຕາໜ່າຍແຮງ ໜ້າຫຼຽວໜ້າອີ ໂອ້ຍ ສະຕິກ ໜ້າກະໜ້າສົດເດີພີ່ນ້ອງ ທາສະຕິກເອົາຊື່ໆ. ເອົາເນາະພີ່ນ້ອງ ແມ່ກັບນ້ຳຄິງກະຊິໄດ້ປິດຄລິບໄວ້ພຽງສ່ຳນີ້ເດີເນາະ ສຳລັບຄລິບນີ້ ຖ່າຍແບບບໍ່ຕໍ່ເນື່ອງພໍປານໃດ ອຶກກະທຶກນຳຝົນນຳຟ້າ ດຽວຝາກເປັນກຳລັງໃຈໃຫ້ແດ່ເດີ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີເດີ ຂອບໃຈ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເດີພີ່ນ້ອງ ບາຍບາຍ.